ກະສົມຄວນແກ່ເວລາພໍດີເໝາະເຈາະ. ເຫຼືອອີກ 20 ນາທີ ກໍເປັນການຈະເລີນຈິດຕະພາວະນາ ໄຫວ້ພະສວດມົນ 40 ນາທີ. ອີກ 20 ນາທີ ພັດທະນາຈິດໃຈເຮົາ. ອ້າວ ຂໍອະນຸໂມທະນານຳຄູບາອາຈານ ສາມະເນນນຳເດີ ທີ່ເປັນຜູ້ຕື່ນ ຜູ້ເບີກບານ ຕື່ນຂຶ້ນມາໄຫວ້ພະນຳກັນ ສາມັກຄີກັນ ເປັນການປະຊຸມກັນຢ່າງເນືອງນິດ. ອັນນີ້ກໍເປັນການປະຊຸມນ້ອຍເຮົາໄດ໋ ສະແດງວ່າຜູ້ບໍ່ມານີ້ຂາດການປະຊຸມແລ້ວ ເສົ້າໝອງແລ້ວ. ຜູ້ມາກະ ຄັນອິນຊີຍັງບໍ່ທັນແກ່ກ້າກະນອນນະ ກະບໍ່ເປັນຫຍັງເນາະ ກະຍັງວ່າມີຈິດໃຈຢາກມາ. ອິນຊີບໍ່ທັນແກ່ກ້າກະບໍ່ວ່າກັນ ດຽວມື້ໃດມື້ໜຶ່ງມັນຫາຮຶກເຫີມຂຶ້ນມາດອກ ຫຼືວ່າມັນຊິໄປເລີຍກະບໍ່ຈັກ. ອ້າວ ບາງເທື່ອຕົ້ນໄມ້ຫ່ຽວແຫ້ງ ບໍ່ໄດ້ຮັບນ້ຳ ຮັບຄວາມຊຸ່ມຊື່ນ ກະຫ່ຽວແຫ້ງລົງໄປ ກະບໍ່ຕ່າງຫຍັງກັບພະສົງສາມະເນນເຮົາແລ້ວ ລະຄວາມພຽນມາ ມາກະສັກແຕ່ວ່າມາ ກະບໍ່ໄດ້ຕັ້ງຈິດຕັ້ງໃຈປານໃດ ມາກະມາປ່ຽນບ່ອນນອນ ກະຍ້ອນວ່າມັນຫ່ຽວມັນແຫ້ງ ມັນບໍ່ມີນ້ຳໄປຫຼໍ່ລ້ຽງ ມັນບໍ່ມີປຸ໋ຍບຳລຸງຮັກສາ ຕົ້ນໄມ້ຕົ້ນນັ້ນກະຫ່ຽວແຫ້ງລົງໄປ ດຽວກະບໍ່ລອດໄດ໋. ເຮົາຕ້ອງເຕີມນ້ຳໃສ່ຝຸ່ນໃສ່ປຸ໋ຍມັນ ກະຄືພະທຳຄຳສັ່ງສອນ ພະວິໄນ ພະສູດ ພະອະພິທຳ ເປັນພະຫຸສູດ ເປັນໄປສຶກສາຮ່ຳຮຽນໃຫ້ຈິດໃຈແກ້ວກ້າອາດຫານ ຈິດໃຈແກ້ວກ້າອາດຫານເບີກບານ ໃຫ້ຟັງເພິ່ນຜູ້ທີ່ເພິ່ນເວົ້າໃຫ້ປຸກຈິດປຸກໃຈ ໃຫ້ຮຶກເຫີມ ໃຫ້ແກ້ວກ້າ ໃຫ້ຢາກນຳໄປປະຕິບັດ ປຸກເລົ້າຈິດໃຈ ໃຫ້ຢາກເຮັດ ໃຫ້ຢາກທຳ ໃຫ້ຢາກປະຕິບັດ. ອັນນີ້ແປວ່າເຮົາຕ້ອງໄປຫາໂຕນີ້ໃຫ້ມັນໄດ້ ແນວເຮັດໃຫ້ເຮົານີ້ຊື່ນບານ ເປັນຜູ້ເບີກບານໃນພະທຳວິໄນ ຫຼືວ່າເບິ່ງຜູ້ຕົວຢ່າງເພິ່ນ ກໍຄືພະເຖລະເພິ່ນ ເພິ່ນເປັນແນວໃດ ເພິ່ນຄືເຮັດໄດ້? ເຮົາຍັງໜຸ່ມຍັງນ້ອຍ ເປັນແນວໃດ ຄືຊິອ່ອນກວ່າເພິ່ນແທ້? ອັນນີ້ກໍເຮັດໃຫ້ຈິດໃຈເຮົາຮຶກເຫີມ ແກ້ວກ້າອາດຫານ ຊື່ກົງ ແລະ ເຄັ່ງຄັດຕໍ່ຕົວເອງ. ອ້າວ ບໍ່ລົບກວນເວລາແລ້ວເດີ ອະນຸໂມທະນາ.